ອນເຊົ້າຂອງວັນທີ 30 ມັງກອນ 2026 ຢູ່ທີ່ຫ້ອງຮັບແຂກ ຫ້ອງວ່າການແຂວງ, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າພົບປະຢ້ຽມຢາມຂອງທ່ານ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ປະທານສະຖາບັນວິທະຍາສາດ ເສດຖະກິດ ແລະ ສັງຄົມແຫ່ງຊາດ ພ້ອມດ້ວຍຄະນະ. ຈຸດປະສົງໃນການເຂົ້າພົບປະຢ້ຽມຢາມຄະນະນຳຂອງແຂວງບໍລິຄຳໄຊຂອງທ່ານປະທານສະຖາບັນວິທະຍາສາດ ເສດຖະກິດ ແລະ ສັງຄົມແຫ່ງຊາດໃນຄັ້ງນີ້ ກໍເພື່ອເປັນການລາຍງານສະພາບລວມແຜນການເຄື່ອນໄຫວວຽກງານ ຮ່ວມກັບພະແນກການທີ່ກ່ຽວຂ້ອງຂອງແຂວງ ໃນການລົງຄົ້ນຄວ້າລົງເລິກ ຕໍ່ກັບການຜະລິດ ແລະ ການຊື້ຂາຍສິນຄ້າພາຍໃນແຂວງບໍລິຄຳໄຊ. ຫຼັງຈາກນັ້ນ, ໃນຕອນເຊົ້າຂອງວັນດຽວກັນ, ທ່ານປະທານສະຖາບັນວິທະຍາສາດ ເສດຖະກິດ ແລະ ສັງຄົມແຫ່ງຊາດ ພ້ອມດ້ວຍພະແນກການທີ່ກ່ຽວຂ້ອງຂອງແຂວງ ຍັງໄດ້ລົງສຳຫຼວດເບິ່ງການຊື້ຂາຍສິນຄ້າປະເພດຕ່າງໆຂອງພໍ່ແມ່ປະຊາຊົນ ທີ່ໄດ້ນຳສິນຄ້າປະເພດຕ່າງໆມາວາງຂາຍພາຍໃນຕະຫຼາດປາກຊັນ. ພ້ອມດຽວກັນນັ້ນ, ທ່ານຍັງໄດ້ສອບຖາມຕໍ່ກັບຜູ້ບໍລິຫານຈັດການຕະຫຼາດ, ພໍ່ຄ້າ, ແມ່ຄ້າ, ຜູ້ຊື້ຜູ້ຂາຍໃນດ້ານຕ່າງໆຈຳນວນໜຶ່ງ ເພື່ອເປັນການເກັບກຳຂໍ້ມູນບາງດ້ານ, ພ້ອມທັງນຳເອົາຄຳຄິດຄຳເຫັນດັ່ງກ່າວ ນຳໄປລາຍງານຕໍ່ກັບລັດຖະບານ ເພື່ອຈະໄດ້ຊອກຫາທິດທາງແກ້ໄຂໃນຕໍ່ໜ້າ. ຫຼັງຈາກນັ້ນ, ຄະນະດັ່ງກ່າວຍັງໄດ້ສືບຕໍ່ເດີນທາງໄປພົບປະຢ້ຽມຢາມສຳຫຼວດເບິ່ງການລ້ຽງໝູເປັນສິນຄ້າສົ່ງອອກຂອງທະວີຟາມ ທີ່ບ້ານຫ້ວຍແຫ່ ເມືອງປາກຊັນ ແຂວງບໍລິຄຳໄຊ ແລະ ກຸ່ມການຜະລິດຄົບວົງຈອນໜອງໝາກຈັບ ເມືອງທ່າພະບາດ ເພື່ອຮັບຟັງການລາຍງານສະພາບລວມໃນການລ້ຽງສັດເປັນສິນຄ້າສົ່ງອອກ, ການນຳເຂົ້າສົ່ງອອກວັດຖຸດິບ, ການສະໜອງຊີ້ນພາຍໃນແຂວງຕ່າງແຂວງ, ທິດທາງແຜນການລ້ຽງໃນແຕ່ລະໄລຍະ, ຕະຫຼອດຮອດບັນຫາສາເຫດທີ່ພາໃຫ້ເກີດມີປາກົດການສິນຄ້າລາຄາຕົກຕ່ຳ, ເຮັດໃຫ້ການຈັດຕັ້ງປະຕິບັດວຽກງານບໍ່ເປັນໄປຕາມທິດທາງແຜນການທີ່ໄດ້ກຳນົດໄວ້. ພ້ອມດຽວກັນນັ້ນ, ຜູ້ປະກອບການຍັງໄດ້ນຳສະເໜີວຽກງານບາງດ້ານ ເພື່ອໃຫ້ຄະນະຮັບຜິດຊອບວຽກງານໃນແຕ່ລະດ້ານເພີ່ມທະວີ ເອົາໃຈໃສ່ແກ້ໄຂວຽກງານໃຫ້ມີຄວາມຖືກຕ້ອງສອດຄ່ອງຕາມສະພາບຄວາມເປັນຈິງໃນປັດຈຸບັນ, ເປັນຕົ້ນແມ່ນການເພີ່ມທະວີເຂັ້ມງວດຕໍ່ກັບການຈຳກັດສິນຄ້ານຳເຂົ້າປະເພດທີ່ມີແລ້ວ ເພື່ອບໍ່ໃຫ້ມາວາງຈຳໜ່າຍຂາຍແຊກແຊງສິນຄ້າພາຍໃນ, ການລັກລອບນຳເຂົ້າສິນຄ້າທີ່ບໍ່ຖືກຕ້ອງ ຕະຫຼອດຮອດທິດທາງແຜນການລ້ຽງຂອງຜູ້ປະກອບການ, ພໍ່ແມ່ປະຊາຊົນ, ຕະຫຼອດຮອດຄວາມຮຽກຮ້ອງຕ້ອງການຂອງຕະຫຼາດ ແລະ ອື່ນໆ. ທັງນີ້ກໍເພື່ອເປັນການຫຼີກລ່ຽງຜົນກະທົບຕໍ່ກັບຜູ້ປະກອບການ, ເຊິ່ງກໍຄືການດຳລົງຊີວິດຂອງພໍ່ແມ່ປະຊາຊົນ, ແນໃສ່ເຮັດໃຫ້ວຽກງານການລ້ຽງສັດເປັນສິນຄ້າໄດ້ຮັບການຈັດຕັ້ງປະຕິບັດໄປຕາມທິດທາງແຜນການທີ່ວາງໄວ້.